ທີ່ເມືອງສຸຂຸມາຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024. ຕອນເຊົ້າຂອງວັນທີ 21 ພຶດສະພານີ້, ເມືອງສຸຂຸມາໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ ເຂັ້ມແຂງ ໜັກແໜ້ນ ປະຈຳປີ 2024 ຢູ່ທີ່ສະໂມສອນຂອງເມືອງ. ເປັນກຽດເຂົ້າຮ່ວມຂອງສະຫາຍ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງ, ມີບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກອ້ອມຂ້າງເມືອງ, ເລຂາຄະນະພັກຮາກຖານກຸ່ມບ້ານ ພ້ອມດ້ວຍເລຂາພັກບ້ານໃຫຍ່ເຂົ້າຮ່ວມ. ໃນພິທີ ສະຫາຍ ດຣ. ຄຳໄພ ໄຊສົງຄາມ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ໃຫ້ກຽດຂຶ້ນຜ່ານບົດແນະນຳຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 28/ຄຈສພ ລົງວັນທີ 14 ກຸມພາ ປີ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ. ຜ່ານບົດສະຫຼຸບການຕີລາຄາປະເມີນຜົນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ຜ່ານມະຕິຂອງຄະນະປະຈຳພັກແຂວງວ່າດ້ວຍການຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024. ຈາກນັ້ນກໍໄດ້ມີການມອບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ປະຈຳປີ 2024 ໃຫ້ແກ່ 113 ໜ່ວຍພັກ. ໃຫ້ກຽດກ່າວມອບຂອງສະຫາຍ ຄຳໄຕ ແກ້ວປະເສີດ ເລຂາພັກເມືອງ. ຕອນທ້າຍພິທີກໍຍັງໄດ້ຮັບຟັງການປະກອບຄຳຄິດຄຳເຫັນ, ໂອ້ລົມ, ຊີ້ທິດເຍືອງທາງຂອງສະຫາຍປະທານຕື່ມອີກ.